ກາບທັກທາຍສະບາຍດີ ແລະ ກໍສະຫວັດດີ FC ທຸກທ່ານທີ່ມາຕິດຕາມ ແລະ ຮັບຊົມໃຫ້ກຳລັງໃຈ. ມື້ນີ້ກໍພົບພໍ້ກັບບ່າວບຸນຄືເກົ່າທຸກຄົນ. ສະບາຍດີຕອນບ່າຍໆນະ. ມື້ນີ້ເຮົາກໍຊິຕຽມຕົວອອກໄປໄຮ່ໄປນາບັດນີ້ທຸກຄົນເດີ. ໄປກໍຊິໄປມັດເຂົ້າສອງໄຮ່ທຸກຄົນເດີ. ສະບາຍດີອີກເທື່ອໜຶ່ງທຸກຄົນ. ສະບາຍດີຍາມບ່າຍນະ. ເຮົາກໍກັບມາແຕ່ນາກຸຈານທຸກຄົນ. ຫຼັງຈາກມາຈາກເຮືອນບ່າວອຸ້ມ ຄົນບ້ານປ່ານະ ເພິ່ນກໍໝານໝູທຸກຄົນເດ້. ເພິ່ນເອີ້ນໄປກິນໝູນຳນະ ມື້ເຊົ້ານະ ເອີ້ນໄປກິນເຂົ້າສາມັກຄີທຸກຄົນເດ້. ໄປ ເຮົາກໍຕຽມເຄື່ອງທຸກຄົນນະ ມາເບິ່ງນະ. ເຮົາກໍຕຽມເອົາອັນນີ້ ເອົາຕອກ ເອົາມັດດຽວທຸກຄົນ. ເຂົ້າເຮົາສອງໄຮ່ ຊິອອກໄປມັດເຂົ້າເດີທຸກຄົນເດີ. ແລ້ວກໍຕຽມເອົານະ ຖົງໄປ. ເຮົາຊິຢູ່ຈູດຕໍ່ເດີທຸກຄົນ. ເຮົາເຫັນຕໍ່ສອງຮັງນະ ເຫັນມື້ວານນີ້ທຸກຄົນເດ້. ໄປ ເຮົາກໍຊິອອກໄປ ແລ້ວກໍອອກໄປມັດເຂົ້າຖ້າຄ່ຳ ແລ້ວກໍໄປຜູກງົວ ແລ້ວກໍຫຼົບລົງມາຊິຈູດຕໍ່ເລີຍ. ໄປເດີນທາງທຸກຄົນ. ເຮົາກໍພຸ້ນແຫຼະ ອອກໄປນາພຸ້ນແຫຼະ ຊິໄປຈູດຕໍ່ເລີຍທຸກຄົນ. ໄປມັດເຂົ້າ ແລ້ວກໍລໍຄ່ຳ ແລ້ວເຮົາກໍຈູດຕໍ່ທຸກຄົນເດ້. ຂຶ້ນໄປຜູກງົວ ແລ້ວກໍໄປຈູດຕໍ່ນະ. ໄປເບິ່ງນຳກັນທຸກຄົນ ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດນະ. ເພາະວ່າເຮົາກໍບໍ່ເຄີຍຈູດ ຊ່ວງນີ້ກໍມັນຊິມາກຫຼືບໍ່ມາກ ເຮົາກໍບໍ່ຮູ້ຈັກທຸກຄົນ. ໄປເບິ່ງນຳກັນທຸກຄົນເດ້. ຍ່າງພຸ້ນເລີຍບັດນີ້ ພຸ້ນນະ ຍ່າງອອກໄປນາພຸ້ນເດີທຸກຄົນເດີ. ທີແລກວ່າຊິເອົາລົດອອກທຸກຄົນ ກໍເລີຍບໍ່ໄດ້ເອົາອອກດອກ ເພາະວ່າເຮົາມາຄ່ຳ ແລ້ວກໍຢ້ານມັນຍາກທຸກຄົນເອີຍ. ຍ່າງໄປຍ່າງມາກໍອັນນີ້ນະ ກໍຊິສະດວກກວ່າເຮົາເອົາລົດໄປທຸກຄົນ. ຂີ່ລົດມັນທາງເວີ້ງທຸກຄົນເອີຍ. ສອງຫຼັງນີ້ກໍຫ່າງຫາຍໄປດົນທຸກຄົນເອີຍ ກໍເກືອບເປັນເດືອນ ເດືອນປາຍທຸກຄົນເອີຍ ບໍ່ໄດ້ມາລົງຄລິບເລີຍນະ. ເຮົາກໍຕິດພາລະກິດແດ່ ຄົນຜູ້ດຽວທຸກຄົນເອີຍ ຫຼາຍທາງຢາກໄປ ຫຼາຍທາງຢາກເຮັດນະ ເທິງເຮັດນາ ເທິງເຮັດເຄື່ອງໃຫ້ໄປຮັບຈ້າງແດ່ທຸກຄົນ ກໍບໍ່ພໍມີເວລາເລີຍໄປທຸກຄົນ. ອີກຢ່າງກໍຝົນຕົກແດ່ ຝົນຫຼາຍປີນີ້ ກໍຄືວ່າແຫຼະທຸກຄົນເອີຍ ກໍເຮົາກໍເປັນຄົນຜູ້ດຽວເນາະ ກໍອອກເຮືອນຕ່າງສ້າງເຮືອນແປງທຸກຄົນເອີຍ ກຳລັງເລີ່ມຕົ້ນໃໝ່ ອອກຈາກພໍ່ເຖົ້າແມ່ເຖົ້າ ກຳລັງຫຍັບອອກມາຢູ່ໃໝ່ທຸກຄົນເອີຍ ກໍຍັງບໍ່ທັນມີຫຍັງ ບໍ່ທັນມີຕົ້ນທຶນຫຍັງທຸກຄົນເອີຍ ກໍຕ້ອງໄດ້ດີ້ນຮົນຫານະ ເພາະວ່າເຮົາກໍຍັງເປັນຄອບຄົວນ້ອຍໆທຸກຄົນນະ. ໄປ ເຮົາກໍຊິພຸ້ນແຫຼະທຸກຄົນ ຍ່າງອອກນາພຸ້ນແຫຼະ ໄປມັດເຂົ້າ. ອ້າວ ໄມ້ໄຜ່ຫັກທັບທາງແລ້ວ ໄມ້ຫັກທັບທາງແລ້ວ ບໍ່ໄດ້ຖືຜ້າເລີຍ. ຟ້າຝົນກໍບໍ່ເປັນໃຈທຸກຄົນເອີຍນະ ກຳລັງເຫັນແດດນະ ແຕ່ເຊົ້ານະຝົນຕົກເລີຍ ຕົກມາແຕ່ເວັນທ່ຽງແລ້ວຍັງຕົກຢູ່ທຸກຄົນເອີຍ ກຳລັງແຫ້ງ ກຳລັງແດດໄດ້ບໍ່ຮອດຊົ່ວໂມງຊ້ຳດອກ. ກໍຊິວ່າອອກໄປມັດເຂົ້າທຸກຄົນເອີຍ ໄປຖ້າມັດເຂົ້າ ຄ່ຳຈັກໜ້ອຍເຮົາກໍມັດເຂົ້າ ແລ້ວກໍຊິຂຶ້ນໄປເບິ່ງງົວນະ ເອົາຜູກງົວເຂົ້າແລງ ແລ້ວກໍຊິໄດ້ຈູດຕໍ່ລົງມາທຸກຄົນ. ເຮົາກໍຍ່າງມາຮອດເຄິ່ງທາງທຸກຄົນນະ ຊິພາຍ່າງໄປເບິ່ງຮອຍປະຫວັດສາດຂອງເຜົ່າຜູ້ໄທທຸກຄົນເອີຍ ທີ່ຊາວບ້ານເຂົາເຈົ້າເອີ້ນກັນວ່າຮອຍຊ້າງນາງລາວທຸກຄົນເອີຍ. ໄປ ເຮົາກໍຊິພາໄປເບິ່ງທຸກຄົນ ໄປແວ່ເບິ່ງນະ ຕາມຄັນນາເຂົ້າມາທຸກຄົນເອີຍ. ສະຖານທີ່ແຫ່ງນີ້ກໍຊິຢູ່ເຄິ່ງກາງທົ່ງນາທຸກຄົນເອີຍ ເພາະວ່າປະຫວັດສາດນີ້ບ່າວບຸນກໍບໍ່ຮູ້ແນ່ນອນທຸກຄົນ ເພາະວ່າບ່າວບຸນເປັນເຂີຍສູ່ມາສູ່ຢູ່ນີ້ນະ. ໄດ້ຍິນຜູ້ເຖົ້າເຂົາເຈົ້າເວົ້າກໍວ່າ ພຸ້ນລະ ແຫ່ມາແຕ່ທາດພະນົມທຸກຄົນເອີຍ ທີ່ປະຫວັດສາດຂອງຮອຍຊ້າງນາງລາວນີ້ນະ ແຫ່ມາແຕ່ທາດພະນົມພຸ້ນລະທຸກຄົນເອີຍ. ແຫ່ມາ ແຫ່ມາກໍຮອຍຊ້າງທີ່ວ່າເລີ່ມເປັນປະຫວັດສາດຢູ່ນີ້ກໍ ໄປ ເຮົາຊິໄປເລົ່າໃຫ້ຟັງຢູ່ໃນທຸກຄົນ. ໄດ້ຍິນຂ່າວໆນະ ແຕ່ເຮົາກໍບໍ່ໄດ້ຍິນຊັດເຈນໃດ. ເຮົາກໍມາຮອດມາເຖິງແລ້ວທຸກຄົນເອີຍ ເຮົາກໍຊິໄດ້ເລົ່າໃຫ້ຟັງ ແລ້ວກໍຖ່າຍໃຫ້ເບິ່ງນຳນະ. ແຕ່ເກົ່າກໍຜູ້ເຖົ້າຜູ້ແກ່ເພິ່ນວ່າ ຮອຍຊ້າງນີ້ນະ ເພິ່ນແຫ່ຂະບວນມາທຸກຄົນເອີຍ ມາແຕ່ພຸ້ນແຫຼະ ທາງທາດພະນົມພຸ້ນແຫຼະທຸກຄົນ. ເຮົາກໍຊິຖ່າຍໃຫ້ເບິ່ງທັງຮູບພາບ ແລ້ວກໍເຮົາຊິບັນຍາຍໃຫ້ທຸກທ່ານ FC ທີ່ເຂົ້າມາເບິ່ງມາຊົມ ແລ້ວມາຕິດຕາມໄດ້ເບິ່ງນຳທຸກຄົນເອີຍ ວ່າຊຸມຊົນຂອງໝູ່ເຮົາເປັນແນວໃດນະ. ເຮົາກໍບໍ່ແມ່ນຄົນເກີດຢູ່ກັບເຜົ່າຜູ້ໄທດອກທຸກຄົນ ເຮົາເປັນຄົນມາຈາກພຸ້ນແຫຼະ ຈຳປາສັກພຸ້ນທຸກຄົນເອີຍ ມາຢູ່ມາສູ່ເມຍກໍໄດ້ຫຼາຍປີເຕີບແລ້ວ. ເພິ່ນກໍຊາວບ້ານ ຫຼືວ່າຄູບາອາຈານເພິ່ນໄດ້ນຳພະນຳອັນນີ້ມາຢູ່ທຸກຄົນເອີຍນະ ແລ້ວກໍເຮັດເປັນວັດກໍວ່າແມ່ນທຸກຄົນເອີຍ ເປັນວັດຂອງ ຊື່ເພິ່ນກໍຊິເປັນເຈົ້າແມ່ຄຳເພົາທຸກຄົນເອີຍ ຫຼືວ່າເພິ່ນເອີ້ນແຕ່ປະຫວັດສາດກໍວ່ານາງຄຳເພົາ ເຜົ່າຜູ້ໄທທຸກຄົນນະ ກໍມີພະມີນະມາຢູ່ນະ. ທຸກໆປີເພິ່ນກໍຊິເຮັດບຸນທຸກຄົນນະ ກໍຊິຢູ່ໃນປະມານເດືອນ 3 ທຸກຄົນ ເດືອນ 3 9 ຄ່ຳນະ ອອກໃໝ່ 9 ຄ່ຳທຸກຄົນເອີຍ. ນະ ກະຫຍ້າຂຶ້ນເດ້ທຸກຄົນ ເພາະວ່າຊ່ວງນີ້ເຂົາເຈົ້າກະບໍ່ທັນໄດ້ມາບົວລະບັດ. ອັນນີ້ກະເປັນຊ້າງຮູບປັ້ນທຸກຄົນເດ້ ເພາະວ່າເພິ່ນປັ້ນທົດແທນເປັນອັນນັ້ນນະ ເປັນສັນຍະລັກ ເພື່ອໃຫ້ລູກໃຫ້ຫຼານທີ່ເກີດລຸ້ນຫຼັງໄດ້ເບິ່ງໄດ້ຊົມທຸກຄົນເດ້ນະ. ກະມີຫໍມີໂຮງບ່ອນເພິ່ນໄຫວ້ເພິ່ນອັນນັ້ນເດ້. ຂໍອະນຸຍາດບັດຄຳເດີ ຂໍຖ່າຍຮູບຖ່າຍອັນນີ້ໃຫ້ FC ໄດ້ເບິ່ງນຳ ຖ່າຍວິດີໂອນະ. ຮູບຊ້າງທຸກຄົນເດ້. ເປັນຮູບປັ້ນທຸກຄົນເດ້. ເພິ່ນປັ້ນກະແຕ່ກ່ອນກະຊິເປັນສີເຜືອກໆ ສີດຳທຸກຄົນ ເພາະວ່າມັນສີດອນນະ ຊາວບ້ານເຂົາເຈົ້າໄດ້ມາທາສີຂາວ ຂາວກະເປັນຂາວອອກເທົາໆ ຈັກໜ່ອຍນະ. ງາກ່ຽວກອດເດ້ທຸກຄົນເດ້ ບໍ່ແມ່ນຊ້າງທົ່ວໄປ ຄືຊ້າງງາໂຄ້ງ ກໍແຕ່ຄືຄູ່ມື້ເດ້ ເປັນງາກ່ຽວກອດນະ. ງາໜຶ່ງກໍຊິເປັນຫັກຄ້າຍໆ ເລກ 2 ຫຼືວ່າເລກ 5 ນີ້ແຫຼະທຸກຄົນ. ຕົວນີ້ກໍກ່ຽວກອດເດີ ສັນຍະລັກກະເບິ່ງເອົາທຸກຄົນເດີ. ມັນແຫຼດທຸກຄົນ ໂທລະສັບເຮົາກໍຕອບແຫຼດນະ ສັນຍະລັກທຸກຄົນນະ ຂອງງວງ ຂອງອັນນັ້ນນະ ຂອງງາຊ້າງ. ເຮົາກໍຊິພາ FC ທຸກທ່ານພຸ້ນແຫຼະ ເຮົາກໍຊິເມືອໄຮ່ເມືອນາເຮົາພຸ້ນແຫຼະ ບັດນີ້ຊິໄປຕຽມຕົວມັດເຂົ້າທຸກຄົນເດ້. ເມືອພັກຜ່ອນໜ້ອຍໜຶ່ງ ກໍແຊ່ຕອກໄວ້ ແລ້ວກໍລົງມັດເຂົ້າເລີຍ. ເຮົາກໍຊິໄດ້ມັດເຂົ້າແລ້ວ ເຮົາກໍຊິຂຶ້ນໄປພຸ້ນແຫຼະ ໄປເບິ່ງງົວເຮົາ ເບິ່ງງົວແລ້ວກໍຜູກເຂົ້າແລງ ແລ້ວເຮົາຈະຊິລົງມາຈູດຕໍ່ທຸກຄົນເດ້. ໄປເບິ່ງນຳກັນທຸກຄົນ. ສຳລັບເຮົາພາ FC ທຸກທ່ານແວະເບິ່ງຮອຍປະຫວັດສາດ ຮອຍຊ້າງນາງລາວທຸກຄົນເດ້ ຫຼືວ່າໂຕຊ້າງທີ່ເຂົາເຈົ້າປັ້ນທົດແທນເປັນສັນຍະລັກນະ. ເຮົາກໍຮູ້ບໍ່ແນ່ນອນທຸກຄົນເອີຍ ບໍ່ຊັດເຈນນະ ເວົ້າງ່າຍໆວ່າບໍ່ຊັດເຈນ. ຖ້າ FC ທຸກທ່ານ ຫຼືວ່າທ່ານໃດກໍສົນໃຈ ຫຼືວ່າຫຍັງກໍມາງານບຸນງານອັນນີ້ກໍໄດ້ທຸກຄົນເອີຍ. ປີນີ້ເດືອນ 3 ທຸກຄົນ ອອກໃໝ່ 9 ຄ່ຳ ເປັນມື້ຕັ້ງບຸນທຸກໆປີທຸກຄົນເອີຍ. ທຸກໆປີຕ້ອງໄດ້ຕັ້ງ ຈັດງານຕາມຮີດຄອງປະເພນີທຸກຄົນເອີຍ. ເຂົາເຈົ້າສ້າງມານີ້ກໍໄດ້ປະມານ 10 ກວ່າປີແລ້ວທຸກຄົນເອີຍ ແຕ່ເຮົາມາຢູ່ນີ້ນະ. ແຕ່ກ່ອນກໍບໍ່ຮູ້ວ່າເຂົາເຈົ້າສ້າງຫຼືບໍ່ສ້າງ ເຮົາກໍຍັງບໍ່ຮູ້ທຸກຄົນ ເພາະວ່າເຂົາເຈົ້າວ່າເຮັດມາຄູ່ປີນະ ແຕ່ເຮົາມາຢູ່ນີ້ກໍເກືອບ 10 ປີທຸກຄົນ. ຖ້າ FC ທຸກທ່ານ ທ່ານໃດສົນໃຈກໍມາທ່ຽວມາຊົມງານບຸນໄດ້ທຸກຄົນເດີ ທີ່ບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດທຸກຄົນເດີ. ລົມໜາວເດ້ທຸກຄົນເດີ ທາງບ້ານຂ້ອຍນະ ລົມພັດຫວີດໆ ເຂົ້າຂຽວກໍມີນະ. ເຮົາກໍກ່ຽວເຂົ້າຂຽວນີ້ແລ້ວທຸກຄົນເດີ ເຂົ້າເຮົາສຸກແລ້ວ ເຮົາກໍຊິໄດ້ຕຽມໂຕເຂົ້າ ກທມ ກັນນະທຸກຄົນເດີ ເພາະວ່າເຮົາກໍຊິໄດ້ໄປຫາເງິນສ່ວນໃດສ່ວນໜຶ່ງທຸກຄົນເດີ ຫຼືວ່າເກັບເງິນຈັກກ້ອນມາຊື້ໂທລະສັບໃໝ່ ແລ້ວກໍຊື້ກ້ອງໂກໂປຣທຸກຄົນເດີ. ເຮົາຢາກໄດ້ໂກໂປຣນະ ເພາະເຮົາຢາກໄດ້ໂກໂປຣນີ້ມາເຮັດຄລິບທຸກຄົນເດີ ເພາະວ່າໂທລະສັບເຮົາມັນສັ່ນ ເວລາເຮົາໄປຫາຍິງສັດ ຫຼືວ່າໄປລ່າສັດທຸກຄົນ ເຮົາແລ່ນເຮົາຍ່າງ ມັນກໍສະເທືອນ ມັນກໍເປັນກ້ອງສັ່ນທຸກຄົນ ເວົ້າງ່າຍໆວ່າກ້ອງເຮົາສັ່ນນະ ແລ້ວກໍພາບມັນກໍບໍ່ອອກມາເປັນທີ່ພໍໃຈຂອງຜູ້ເບິ່ງຜູ້ຊົມນະທຸກຄົນນະ. ເຮົາກໍຢາກໄປຫາທາງໃໝ່ທຸກຄົນນະ ມາຈັກຊິໄດ້ດຳເນີນຕໍ່. ສຳລັບຄລິບເຮົາກໍລົງຢູ່ປະຈຳຫັ້ນແຫຼະ ເຮົາກໍຊິບໍ່ໄດ້ຂາດຄືຜ່ານມາດອກທຸກຄົນ. ໄປ ຍ່າງເມືອນາເຮົາທຸກຄົນ ຍ່າງອີກບໍ່ໄກກໍຮອດນະ. ນາເຮົາຢູ່ເທິງນີ້ທຸກຄົນ ໂອ້ ນີ້ເທິງຢູ່ເນາະ ທຸກຄົນເອີຍ ພຸ້ນເນາະ ນ້ຳຈົນຫົກທາງພຸ້ນນະ. ໂອ້ໂຫ ຊິມັດເປັນຢູ່ບໍ່ທຸກຄົນ ແນວເຂົ້ານະ ຕົກແຮງແທ້ມື້ເຊົ້າພຸ້ນນະ. ໂອ້ໂຫ ຕົກຄ່ຳເຂົ້າທຸກຄົນເອີຍ ຊິມັດເປັນຢູ່ພຸ້ນນະ ມີແຕ່ນ້ຳທັງເບິດ ສ່ຳຫົວໂດນໂຫກ ມີແຕ່ນ້ຳທຸກຄົນເອີຍ. ເຂົ້າເຮົາກໍເຫຼືອງເລີຍທຸກຄົນເອີຍນະ ເຂົ້າທີ່ບໍ່ທັນໄດ້ກ່ຽວຂຶ້ນໄປເທິງນະ ສຸກແລ້ວແຫຼະ. ອີກປະມານອາທິດໜຶ່ງ ແດງຮຸ່ງທີບເລີຍ ຈັ່ງຊິໄດ້ກ່ຽວຄັກທຸກຄົນເອີຍ. ນີ້ກຳລັງຂຽວແດ່ ກໍມີຮວງແດງແດ່ທຸກຄົນເອີຍ ກົມຫຼາຍເດ້. ຊິໄດ້ກ່ຽວແລ້ວທຸກຄົນ ໃກ້ແລ້ວ. ຍ່າງໄປຍ່າງມາກໍຮອດນາເຮົາແລ້ວທຸກຄົນເອີຍ. ໂອ້ໂຫ ເປົາຂຶ້ນໄປຢູ່ເທິງ ມາຮອດນາແລ້ວ ບໍ່ເຫັນໃຜເລີຍ ລູກຊາຍຈະໄປໃສ ນອນເບິດແລ້ວ. ໂອ້ຍ ທຳທ່າຕີນອນອີກ. ໄປ ລົງມັດເຂົ້າທຸກຄົນບາດນີ້ນະ ຕອກກໍຈຸ່ມນ້ຳໄວ້. ໂອ້ ຍັງບໍ່ທັນແຫ້ງທຸກຄົນ ບໍ່ທັນສະເດັດນ້ຳໄດ້ ເຈັບມືທຸກຄົນເດ້ ຍັງເປັນນ້ຳຢູ່. ກໍລົງມັດເຂົ້າທຸກຄົນນະ ຕຽມຕົນຕຽມໂຕ ແຕ່ງເຄື່ອງຮຽບຮ້ອຍແລ້ວ. ໄປ ຕອກກໍທັນແຫ້ງແລ້ວທຸກຄົນ ເຈັບມືແທ້ນີ້ ແບບນີ້ ແບບຕອກບໍ່ທັນແຫ້ງນີ້ນະ. ເປັນເຂົ້າຈ້າວທຸກຄົນເດ້ ເຮົາໃສ່ເຂົ້າອັນນີ້ສອງໄຮ່ນະ ກໍຊິມັດໄຮ່ນີ້ ແລ້ວກໍຈັ່ງໄຮ່ລຸ່ມແດ່ ສອງໄຮ່ ໄຮ່ລຸ່ມໆ ແລ້ວກໍໄຮ່ນີ້ສອງໄຮ່. ຕຽມມັດແລ້ວກໍມື້ອື່ນຊິໄປລົງທຸກຄົນເດ້. ມື້ນີ້ບ່າວອົມໄປກ່ອນແລ້ວນະ ເຮົາກະຊິນຳໄປມື້ອື່ນທຸກຄົນ. ທີແລກວ່າເຮົາວ່າຊິໄປມື້ນີ້ທຸກຄົນນະ ວ່າຢ້ານຝົນຕົກອີກນະ. ມັດຮຽບຮ້ອຍທຸກຄົນເອີຍ ມັດເປັນມັດຢູ່ນະ. ທາງລຸ່ມກໍເຮົາໄປມັດແລ້ວເມື່ອກີ້ທຸກຄົນ ບໍ່ໄດ້ຖ່າຍໃຫ້ເບິ່ງ ບໍ່ໄດ້ກ້ອງລົງໄປຖ່າຍໃຫ້ເບິ່ງທຸກຄົນເອີຍ. ເລັ່ງມັດ ເພາະນີ້ກໍຄ່ຳເຕີບແລ້ວແຫຼະ 4 ໂມງ 4 ໂມງປາຍແລ້ວ ຍັງແດດຢູ່ເດ້ທຸກຄົນ. ເຮົາກໍຊິໄປມັດງົວ ແລ້ວກໍຊິຫອບເຟືອງຂຶ້ນນຳທຸກຄົນເອີຍ ໄປຕຽມໄປປະໄວ້ບ່ອນຮັງຕໍ່ ເຮົາຊິຈູດຕໍ່ທຸກຄົນ. ຮັງໜຶ່ງກໍສູງເດ້ ຮັງໜຶ່ງຕ່ຳທຸກຄົນ. ຈັກຊິໄດ້ຈູດເບິດສອງຫຼືບໍ່ ກໍຖ້າເບິ່ງນຳກັນ. ຝົນມາຮຽບຮ້ອຍທຸກຄົນ. ໂອ້ຍ ເມື່ອຍຫຼາຍ ເມື່ອຍຫຼາຍ. ໂອ້ ວ່າຢ້ານໄກ່ເຮັດທຸກຄົນເອີຍ ເຂົ້າເຈົ້ານະ. ຝົນເຂົ້າມາປົກໄວ້ທຸກຄົນ ບໍ່ໄດ້ໃຫ້ເບິ່ງເບິດດອກ. ກໍຊິໄດ້ຢູ່ປະມານ ຕາມມາບຸນກາກໍຊິໄດ້ຢູ່ປະມານສອງເປົາປາຍ ສາມເປົາທຸກຄົນເອີຍ. ຢ້ານໄກ່ຈໍປົກໄວ້. ມື້ອື່ນເຮົາກໍຊິໄດ້ໄປດົງທຸກຄົນເອີຍ. ບ່າວອົມເພິ່ນໄປກ່ອນນະ ໄປເຮັດແຫ້ວ ແລ້ວກໍໄປຢາມກັບດັກເພິ່ນທີ່ວ່າຢາມທັນເບິດນະ. ໄປ ເຮົາຊິຂຶ້ນຜູກງົວທຸກຄົນບັດນີ້ນະ. ຕຽມຕໍ່ຕອກໄວ້ທຸກຄົນ ຊິໄປມັດເອົາເຟືອງຢູ່ພຸ້ນນະ. ແລ້ວເຮົາກໍບໍ່ໄດ້ເອົາຢູ່ຖຽງນະ ໄປເອົາກ້ອງນະ. ເຮັດໄປສອງຈຸ່ມທຸກຄົນ ຫຼືວ່າສອງມັດນະ. ຊິເອົາໄປແລ້ວກໍຊິໄປຍ້າຍໄປບ່ອນກົກມັນທຸກຄົນເດ້. ແລ້ວເຮົາຈັກຊິເລີຍໄປອັນນັ້ນງົວນະ ເລີຍໄປຜູກງົວ ແລ້ວກໍຈັ່ງຫຼົບລົງມານະ. ໄປ. ບັດນີ້ກໍມາຮອດກອງເຟືອງທຸກຄົນ ມັດເອົາເຟືອງກ່ອນ ແລ້ວຈັ່ງຊິຍ່າງຂຶ້ນເທິງທຸກຄົນ ເອົາໄປປະໄວ້ຢູ່ອັນຮັງມັນ. ເຮົາກໍຊິເຮັດເອົາໄປສອງໂຂນທຸກຄົນ. ໄປ ມັດເຟືອງນຳກັນທຸກຄົນນະ. ກອງເຟືອງ ຊິມັດເອົາເຟືອງນີ້ແຫຼະໄປທຸກຄົນ ກໍຈັ່ງເອົາໄປປະໄວ້ເຫງົ້າມັນ ແລ້ວເຮົາກໍຂຶ້ນໄປຜູກງົວ ຂາກັບລົງມາຈະວ່າພໍດີທຸກຄົນ. ໃສ່ຊິໜ້ອຍທຸກຄົນເດີ ມັນໜ້ອຍ ຢ້ານມັນບໍ່ໄໝ້ດອກ. ໄປແລ້ວສອງຄົນ ໂອ້ ລົງຂຸມນະ ຄົນໜຶ່ງທຸກຄົນ ຫັ້ນຄົນໜຶ່ງ. ກໍຊິຖືເອົາຍ່າງເຂົ້າໄປພຸ້ນແຫຼະທຸກຄົນເອີຍ ໄປຮອດກົກມັນພຸ້ນລະ. ກໍເອົາໄວ້ລຸ່ມຫັ້ນອັນໜຶ່ງ ໃບໃນອັນໜຶ່ງ ບາດນີ້ກໍຍ່າງອອກມາທຸກຄົນ. ໄປ ພຸ້ນ ໄປຜູກງົວຢູ່ ຕິດກັບໄຮ່ບ່າວທອດບ່າວມ່ອນທຸກຄົນເອີຍ. ຍ່າງໄປພຸ້ນລະ ໄກເຕີບທຸກຄົນ ໄປຜູກງົວໄວ້ ຈັ່ງຍ່າງລົງມາພໍດີ. ຕອນນີ້ກໍ 5 ໂມງຍັງແລ້ວທຸກຄົນເອີຍ ຈັກໜ້ອຍກໍໄດ້ຈູດທຸກຄົນເອີຍ. ສີ່ໂຕຢູ່ພຸ້ນ ໜຶ່ງ ສອງ ສາມ ສີ່ ຢູ່ນຳກັນສອງໂຕ ກິນນົມນະ. ບັກໃຫຍ່ຍັງກິນນົມຢູ່. ໂຕນີ້ໂຕທີຫ້າທຸກຄົນ ຫ້າໂຕ. ນີ້ລະເປັນງົວທີ່ບ່າວບຸນມາຢູ່ນີ້ ມາສູ່ເມຍທຸກຄົນເອີຍ. ກະໄດ້ງົວໂຕນີ້ກັບມັນໄດ້ລູກປີແລ້ວທຸກຄົນ ເດີເນາະ ຫຼືວ່າອັນນີ້ເດ້ ແມ່ຂາວໆໂຕນັ້ນ ໂຕຢູ່ຜູ້ດຽວນະ. ໄດ້ໂຕໜຶ່ງ ແລ້ວກະສາມໂຕ ໂຕກິນນົມກັບໂຕຢູ່ໃນບົນກົກໄມ້ ເປັນງົວຂອງເຂົາເຈົ້າ ຂໍເຂົາເຈົ້າມາລ້ຽງປັນກັນທຸກຄົນເອີຍ. ເຮົາຊື້ ຫາເງິນໄດ້ ເຮົາກໍເລີຍຊື້ເອົາເລີຍ. ເຮົາຊື້ໜ້ອຍໆທຸກຄົນເອີຍ ພໍລື່ນໆ ງົວໂຕກິນນົມໜ້ອຍໜຶ່ງນະ ຊູມໃຫ້ເບິ່ງ 8,000 ທຸກຄົນ 8-9 ພັນ ປະມານນີ້ແຫຼະ ຄັນເຮົາຈື່ບໍ່ຜິດ. ຈະມາໄດ້ລູກ ຈະປະມານນີ້ຈັກປີນີ້ ງົວດຳຢ່າງດີ ອຳມາ. ຕອນເຮົາຊື້ນ້ອຍໆ ຂົນຫຍອງກະຈ່ອງຢູ່ເດີທຸກຄົນເອີຍ. ເຮົາຄິດວ່າມັນຊິບໍ່ຍັງ ເຮົາກໍຜູກຍາວເຜື່ອໄວ້ທຸກຄົນ ອາໄສມັນເດັມກິນ ແລ້ວກໍເຜື່ອເຮົາມາມື້ເຊົ້າ ເທື່ອມາສວຍມາຫຍັງທຸກຄົນ ເທື່ອຄາຫັ້ນຄານີ້ນະ ເຜື່ອໄວ້ ເພາະວ່າລະດູນີ້ມັນກະ ມັນບໍ່ອຶດຫຍ້າກິນແລ້ວທຸກຄົນ. ເຮົາກໍມາປ່ອຍລະເລີຍ ມັນເຂົ້າສວນມັນ ສວນນະ ມັນກໍບໍ່ງາມທຸກຄົນ ປ່ອຍມັນເຂົ້າຕາມໃຈມັນເດີ ມັນອີ່ມມັນກໍອອກມາເອງມັນ ມັນກິນຫ້າມເບິດແຫຼະ. ໄປ ເຮົາກໍລົງໄປຫາຂຶ້ນໂຕສູງກ່ອນທຸກຄົນ ຈັ່ງຈູດໂຕຕ່ຳແລ້ວກໍລົງເລີຍ ມັນມໍ່ທາງເຮົານະ. ໄປ ເຮົາກໍຊິພຸ້ນແຫຼະ ເປັນທາງນັ່ງຖ້າທຸກຄົນ 5 ໂມງແລ້ວ ມັນມືດໆໜ້ອຍໜຶ່ງ ຄ່ຳຊຸມລຸມ ເຮົາກໍ ອັນນີ້ເຮົາຊິຂຶ້ນໄປກົກມັນພຸ້ນແຫຼະທຸກຄົນ. ຕຽມຕັດໄມ້ ເອົາໄມ້ມາ ເອົາເຄືອມາທຸກຄົນ ນະ ກົກມັນ ຂຶ້ນໄປເບິ່ງທຸກຄົນ ສູງເຕີບເລີຍ ບໍ່ທັນເຄິ່ງທຸກຄົນ ກຳລັງເຄິ່ງໜຶ່ງນະ ຮອດນະ. ໂອ້ ທຸກຄົນຢູ່ເທິງ ອຸ້ມລຸມຢູ່ນະ. ເຮົາກໍຊິຂຶ້ນພຸ້ນແຫຼະທຸກຄົນນະ ຊິຂຶ້ນໄປຈູດຢູ່ງານີ້ທຸກຄົນ ໄປຖ້າຢູ່ງານີ້ ຊາມມັນຄ່ຳນະ ແລ້ວກໍຂຶ້ນໄປພຸ້ນແຫຼະ ງາໂຕນີ້ແຫຼະ. ໄປເອົາເຟືອງກ່ອນທຸກຄົນ ບາດນີ້ ລົງມາໄປເອົາເຟືອງກ່ອນ. ເຟືອງເຮົາກໍເຊື່ອງໄວ້ໃນຕອນເຮົາຂຶ້ນໄປ. ໄປ ຍ່າງໄປເອົາເຟືອງກ່ອນທຸກຄົນ ມາມັດ ແລ້ວກໍເຮົາຊິເອົາຂຶ້ນໄປນັ່ງຖ້າຢູ່ເທິງ ມັນຈຶ່ງບໍ່ເສຍເວລາທຸກຄົນ. ຖ້າຄ່ຳຈະຂຶ້ນກໍມັນຊິຍາກຕອນຂຶ້ນນະ. ຕຽມຂຶ້ນໄວ້ທຸກຄົນ ເຮົາກໍຊິຂຶ້ນທຳການຂຶ້ນເທິງພຸ້ນແຫຼະ. ແລ້ວແມ່ມັນກຳລັງຫຼັ່ງເຂົ້າ ຫຼັ່ງເຂົ້າ ບິນຫຼາຍໆ ຫຼາຍໆ ທຸກຄົນເອີຍ. ຂາສັ່ນດິດໆ ທຸກຄົນ ຂຶ້ນມາ ຫັກມັນ ຂຶ້ນມາເທິງກົກໄມ້ເລີຍທຸກຄົນເດີ. ມາກໍມານັ່ງຢູ່ພັກນີ້ທຸກຄົນ. ໂອ້ ສັ່ນຢອກໆ ທຸກຄົນເອີຍ ບໍ່ໄດ້ຂຶ້ນກົກໄມ້ເຫິງລະ ສູງປະມານ 20 ປາຍແມັດທຸກຄົນເອີຍ ປະມານ 25 ແມັດໄດ້. ຈາກຮັງຕໍ່ລົງມາກໍຢູ່ຄັນ 30 ປາຍທຸກຄົນນະ. ໄປ ລໍຄ່ຳທຸກຄົນເດີ. ແມ່ມັນບິນເຂົ້າບິນອອກທຸກຄົນ ແລ້ວກໍບິນເຂົ້າມາ ບິນເຂົ້າບິນອອກ ບິນເຂົ້າບິນອອກນະ. ທຸກຄົນ ກໍຊິຈູດກ່ອນນະບັດນີ້ທຸກຄົນເອີຍ. ພາລົງໄປຮັງໃໝ່ທຸກຄົນ. ຕາເວັນກໍຍັງແດງຢູ່ດອກ ແມ່ມັນຍັງອອກຍັງເຂົ້າຢູ່ເດ້. ມືດເຕີບແລ້ວທຸກຄົນເອີຍ. ໄດ້ພໍໄດ້ກິນຢູ່ທຸກຄົນ ຄູໂຄບໆຢູ່ນະ. ເຮົາຟັນລົງມື້ກີ້ນະ ໂອ້ ຄູລົງດິນ ໂອ້ ຈົນຂາວທຸກຄົນນະ ເຕັມຢູ່ເລີຍນະ. ໄປ ເຮົາຊິເອົາໃສ່ຖົງລົງໄປດຸມທຸກຄົນ ໄປອັນນັ້ນຮັງໃໝ່ກ່ອນ. ໄປຮັງທີສອງທຸກຄົນ. ເຮົາລົງມາ ບໍ່ທັນໄດ້ຖ່າຍໃຫ້ເບິ່ງທຸກຄົນ ຖ້າເບິ່ງບາດດຽວເລີຍນະ. ຍ່າງເຂົ້າໄປນີ້ໃກ້ເຕີບ ປະມານເຕີບແລ້ວທຸກຄົນ. ຈັກໜ້ອຍກໍຮອດຮັງມັນນະ. ດໂຄນເຟືອງເຮົາແລ້ວທຸກຄົນເອີຍ. ຮັງມັນຢູ່ນີ້ທຸກຄົນ ໃສ່ລະ ຢູ່ເທິງນີ້ແຫຼະ. ໄປ ເຮົາຊິວາງເພີງກ່ອນທຸກຄົນເອີຍ. ນີ້ເທິງຫົວເຮົານີ້ນະ ເຮົາຈົນຫາມັນນີ້ແຫຼະ. ທີສອງກໍຮຽບຮ້ອຍທຸກຄົນ ເອົາມາແຕ່ເທິງນະ ບ່ອນໄຟຢູ່ທຸກຄົນເອີຍ. ລົງມາ ຍັງບໍ່ທັນເອົາໃສ່ຖົງຢູ່ ຊິເອົາໃສ່ຖົງກ່ອນທຸກຄົນ ມັນເຫ່ຍໄປແລ້ວ. ຫຼາຍເຕີບທຸກຄົນ ສອງຮັງນະ. ໄປ ເຮົາເອົາແລ້ວ ເຮົາກໍກັບແລ້ວບັດນີ້ທຸກຄົນ. ພຸ້ນແຫຼະ ຍ່າງເຂົ້າບ້ານອີກທຸກຄົນ ໄປ ເພື່ອຊິຮອດບ້ານກໍບໍ່ແມ່ນຂອງຫຼິ້ນໆນະ. ໄປ ໃສ່ເກັບໃສ່ເລີຍທຸກຄົນເດີ. ໂອ້ຍ ຫຼາຍເຕີບ ມັນເຕັມຕົວເຕັມຕົວບໍ່ທຸກຄົນ ມັນຢາກຫ່າງລະ ຄືວ່າໄດ້ຍາມນີ້ບໍ່ຢາກຖອດຫຼາຍເດ້. ແຕ່ມີຕົວຫຼາຍຕົວບໍ່ຫຼາຍນະ. ສະບາຍດີທຸກຄົນ ສອງຄົນນີ້ກິນເຂົ້າກັນຢູ່ທຸກຄົນ. ຮອດເຮືອນຮອດຊານແລ້ວທຸກຄົນ ບັດນີ້ກໍພາກັນແກະແລ້ວເດ້ ແກະລັງຕໍ່ແລ້ວ ລູກຊາຍແກະທຸກຄົນນະ. ຜິດພາດຄັ້ງໜຶ່ງທຸກຄົນນະ ແນວນີ້ເວົ້າເດີ ຈູດແລ້ວຄັບ ເຟືອງດູດທຸກຄົນ. ໂອ້ຍ ຫຼົບລົງມາເຟືອງໃໝ່ ຜິດພາດ ມັດເຟືອງບໍ່ດີທຸກຄົນເດີ ເຮົາລືມວ່າເຮົາມັດຄັກ. ຄັກໆໆ ຫອມເຟືອງຊຸຍ. ມັນຖອດເປັນນາງແນ່ທຸກຄົນນະ. ຍັງກໍບໍ່ຫຼາຍປານໃດທຸກຄົນນະ ໄດ້ຫຼາຍເຕີບເລີຍ. ຍັງຕໍ່ ສົມຕໍ່ຍາມແລ້ງທຸກຄົນ ສ່ຳຍາມແລ້ງມັນກະເດືອນ 11 ສາກົນນະທຸກຄົນນະ ທຳມະດາມັນກະຫ່າງມາແລ້ວ ຍັງຫຼາຍໆຢູ່ເດ້ ພໍໄດ້ກິນ. ບັດນີ້ກະແກະຮຽບຮ້ອຍທຸກຄົນນະ ໄດ້ຫຼາຍເຕີບແລ້ວ ເປັນຖ້ວຍ ຖ້ວຍປາຍພຸ້ນນະ ນະ. ອັນນີ້ກະເປັນຂີ້ເຫຍື້ອມັນທຸກຄົນນະ ກະຊິເອົາໄປຖິ້ມຕອນນີ້. ນະ ກັບມາ ຈູດແຕ່ຈູດຮັງຕໍ່ກໍໄດ້ຫຼາຍເຕີບ. ກໍມາຮອດເຮືອນຮອດຊານແລ້ວທຸກຄົນ ກໍມາສະຫຼຸບຜົນໄປຈູດຕໍ່ກໍໄດ້ເບິດສອງຮັງທຸກຄົນເດີ ກໍໄດ້ຫຼາຍຢູ່ເດ້ ພໍໄດ້ກິນທຸກຄົນເດີ. ມາຮອດນີ້ກໍຂໍຂອບອົກຂອບໃຈທຸກທ່ານທີ່ມາຕິດຕາມ ແລະ ຮັບຊົມເບິ່ງຕົ້ນຄລິບຈົນຈົບຄລິບນະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຂໍຝາກໄວ້ສ່ຳນີ້ນະ. ພົບກັບບ່າວບຸນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.